ສານປະຊາຊົນແຂວງຈຳປາສັກ ຕັດສິນລົງໂທດຈຳເລີຍຄ້າຂາຍຢາເສບຕິດ ແລະ ປະຫານຊີວິດສາມຄົນ. ໃນຕົ້ນເດືອນກຸມພາ 2019 ນີ້, ສານປະຊາຊົນແຂວງຈຳປາສັກໄດ້ພິຈາລະນາຄະດີອາຍາກ່ຽວກັບການຄ້າຂາຍຢາເສບຕິດຈຳນວນສາມເລື່ອງ, ມີຈຳເລີຍຈຳນວນ 10 ຄົນ, ໃນນັ້ນຖືກສານຕັດສິນປະຫານຊີວິດຈຳນວນສາມຄົນ, ຕັດອິດສະຫຼະພາບຕະຫຼອດຊີວິດຈຳນວນສີ່ຄົນ ແລະ ຈຳນວນທີ່ເຫຼືອແມ່ນຖືກລົງໂທດຕັດອິດສະຫຼະພາບ ແລະ ປັບໃໝຕາມການກະທຳຄວາມຜິດຕົວຈິງ. ສຳລັບເລື່ອງທີໜຶ່ງ, ຄະນະສານອາຍາຂອງສານປະຊາຊົນແຂວງຈຳປາສັກໄດ້ຕັດສິນຄະດີໂດຍສ່ອງໜ້າໂຈດທັງອາຍາ ແລະ ພວກຈຳເລີຍຄື ນາງຊາຍ ອາຍຸ 31 ປີ, ສັນຊາດລາວ, ອາຊີບເຮັດນາ, ຢູ່ບ້ານຫຽງ ເມືອງສຸຂຸມາ ແຂວງຈຳປາສັກ, ຈຳເລີຍທີໜຶ່ງ, ທ້າວຈັນທະລາ ອາຍຸ 23 ປີ, ສັນຊາດລາວ, ອາຊີບເຮັດນາ, ຢູ່ບ້ານໜອງສາ ເມືອງຈຳປາສັກ ແຂວງຈຳປາສັກ, ຈຳເລີຍທີສອງ, ມີຄວາມຜິດໃນສະຖານຄ້າຂາຍຢາເສບຕິດປະເພດຢາບ້າ, ເຊິ່ງນາງຊາຍຖືກສານຕັດສິນລົງໂທດປະຫານຊີວິດ, ສ່ວນທ້າວຈັນທະລາຖືກສານຕັດອິດສະຫຼະພາບຈຳຄຸກ 5 ປີ, ປັບໃໝເປັນເງິນຈຳນວນ 10 ລ້ານກີບ. ແລະ ເລື່ອງທີສອງ, ຄະນະສານອາຍາຂອງສານປະຊາຊົນແຂວງໄດ້ຕັດສິນຄະດີທ້າວໄຊວິໄລ ອາຍຸ 50 ປີ, ສັນຊາດລາວ, ອາຊີບຄ້າຂາຍ, ຢູ່ບ້ານສາຍນ້ຳເງິນ ເມືອງໄຊທານີ ນະຄອນຫຼວງວຽງຈັນ, ມີຄວາມຜິດທາງອາຍາໃນສະຖານຄ້າຂາຍຢາເສບຕິດປະເພດຢາໄອສ໌ ແລະ ມີອາວຸດເສິກໄວ້ໃນຄອບຄອງໂດຍບໍ່ຖືກຕ້ອງຕາມກົດໝາຍ, ເຊິ່ງສານຕັດສິນລົງໂທດປະຫານຊີວິດ, ສາມາດຍຶດຢາໄອສ໌ໄດ້ຈຳນວນ 8 ກິໂລກຣາມ ສາມຖົງນ້ອຍ, ຍຶດປືນ CZ-75 ໜຶ່ງກະບອກ ພ້ອມດ້ວຍລູກປືນຈຳນວນ 24 ລູກ. ສ່ວນເລື່ອງທີສາມ, ສານອາຍາຂອງສານປະຊາຊົນແຂວງຈຳປາສັກໄດ້ຕັດສິນຄະດີຂອງຈຳເລີຍທີ່ມີຄວາມຜິດໃນສະຖານຄ້າຂາຍຢາເສບຕິດ ຢາບ້າ ຄື ນາງສຸກມະນີ ອາຍຸ 30 ປີ, ສັນຊາດລາວ, ອາຊີບເຮັດນາ, ຢູ່ບ້ານສິງສຳພັນ ເມືອງຊະນະສົມບູນ ແຂວງຈຳປາສັກ, ຖືກສານຕັດສິນລົງໂທດປະຫານຊີວິດ. ສ່ວນທ້າວໝີ ອາຍຸ 45 ປີ, ສັນຊາດລາວ, ອາຊີບເຮັດນາ, ຢູ່ບ້ານບຸນນ້ອຍ ເມືອງໂຂງ ແຂວງຈຳປາສັກ, ສານຕັດສິນລົງໂທດຕັດອິດສະຫຼະພາບຈຳຄຸກຕະຫຼອດຊີວິດ, ປັບໃໝ 500 ລ້ານກີບ. ທ້າວສົມໃຈ ອາຍຸ 41 ປີ, ສັນຊາດລາວ, ອາຊີບເຮັດນາ. ທ້າວສົມປອງ ອາຍຸ 25 ປີ, ສັນຊາດລາວ, ອາຊີບກຳມະກອນ. ນາງຫຍອງ ຫຼື ຫຼ້າ ອາຍຸ 32 ປີ, ສັນຊາດລາວ, ອາຊີບເຮັດສວນ. ໂດຍທັງສາມຄົນແມ່ນຢູ່ບ້ານສິງສຳພັນ ເມືອງຊະນະສົມບູນ ແຂວງຈຳປາສັກ, ຖືກລົງໂທດຕັດອິດສະຫຼະພາບຈຳຄຸກຕະຫຼອດຊີວິດ, ປັບໃໝຄົນລະ 500 ລ້ານກີບ ແລະ ທ້າວສີສຸກ ອາຍຸ 37 ປີ, ສັນຊາດລາວ, ອາຊີບເຮັດສວນ, ຢູ່ບ້ານສິງສຳພັນ, ຖືກລົງໂທດຕັດອິດສະຫຼະພາບຈຳຄຸກ 5 ປີ, ປັບໃໝ 10 ລ້ານກີບ. ທ້າວອ້ວນ ອາຍຸ 35 ປີ, ສັນຊາດລາວ, ອາຊີບກຳມະກອນ, ຢູ່ບ້ານສິງສຳພັນ, ຖືກລົງໂທດຕັດອິດສະຫຼະພາບຈຳຄຸກ 1 ປີກັບ 10 ເດືອນ, ປັບໃໝຈຳນວນ 5 ລ້ານກີບ. ຜ່ານການອ່ານຂ່າວປະຈຳວັນຈົບລົງພຽງເທົ່ານີ້. ເພື່ອບໍ່ເປັນການພາດໂອກາດໃນການຟັງຂ່າວຄັ້ງຕໍ່ໄປ, ຝາກກົດໄລ, ກົດແຊ, ກົດ Subscribe ໃຫ້ຊ່ອງ YouTube ຂອງພວກເຮົາດ້ວຍ. ຊື່ຊ່ອງ YouTube ຄື Future Channel.